ລັດຖະບານຮ່ວມລົງນາມກັບບໍລິສັດເອກະຊົນ ສຶກສາຄວາມເປັນໄປໄດ້ສ້າງທາງດ່ວນສາຍໃໝ່ ຈາກນະຄອນຫຼວງວຽງຈັນເຖິງຊາຍແດນຫວຽດນາມ, ນັບວ່າເປັນກ້າວສຳຄັນໃນການຍົກລະດັບດ້ານໂລຈິສຕິກ, ການຄ້າ, ການລົງທຶນ ແລະ ການທ່ອງທ່ຽວໃນພາກພື້ນ. ເຮົາໄປຕິດຕາມລາຍລະອຽດຂອງຂ່າວນີ້ນຳກັນ. ໃນວັນທີ 30 ພຶດສະພາ 2025 ທີ່ຜ່ານມາ, ລັດຖະບານ ສປປ ລາວ ໂດຍກະຊວງແຜນການ ແລະ ການລົງທຶນ ໄດ້ລົງນາມບົດບັນທຶກຄວາມເຂົ້າໃຈ ຫຼື MOU ຮ່ວມກັບກຸ່ມບໍລິສັດພົງສະຫວັນ ຈຳກັດ ເພື່ອເລີ່ມຕົ້ນການສຶກສາຄວາມເປັນໄປໄດ້ ແລະ ຈັດທຳແຜນອອກແບບເບື້ອງຕົ້ນໃນການກໍ່ສ້າງໂຄງການທາງດ່ວນສາຍໃໝ່ ຈາກນະຄອນຫຼວງວຽງຈັນ ຫາໄຊສົມບູນ, ຫາຊຽງຂວາງ, ຫາຫົວພັນ ແລະ ສິ້ນສຸດທີ່ດ່ານນ້ຳໂຊ້ຍ ຊາຍແດນປະເທດຫວຽດນາມ. ສຳລັບໂຄງການທາງດ່ວນເສັ້ນນີ້ ຖືເປັນອີກໜຶ່ງເສັ້ນທາງຍຸດທະສາດ ທີ່ຈະເຊື່ອມໂຍງພາກເໜືອຂອງປະເທດລາວເຂົ້າກັບປະເທດຫວຽດນາມ ເພື່ອເສີມສ້າງລະບົບໂລຈິສຕິກ, ການຄ້າ, ການລົງທຶນ ແລະ ການທ່ອງທ່ຽວໃນອະນາຄົດ. ນອກຈາກນີ້ຍັງມີເປົ້າໝາຍເພື່ອຍົກລະດັບຄຸນນະພາບຊີວິດຂອງປະຊາຊົນ, ຫຼຸດຜ່ອນຄວາມທຸກຍາກ ແລະ ສົ່ງເສີມການພັດທະນາສັງຄົມໃນໄລຍະຍາວ. ທ່ານ ບົວຈັນ ອວນສະຫວັນ ຜູ້ຮັກສາການອຳນວຍການໂຄງການທາງດ່ວນຂອງກຸ່ມບໍລິສັດພົງສະຫວັນ ຈຳກັດ ໄດ້ກ່າວວ່າ ການລົງທຶນໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງພາກລັດ ແລະ ພາກເອກະຊົນ ທີ່ຕ້ອງການຜັກດັນໂຄງສ້າງພື້ນຖານດ້ານຄົມມະນາຄົມຂົນສົ່ງໃຫ້ມີປະສິດທິພາບ ແລະ ທັນສະໄໝຫຼາຍຂຶ້ນ, ເຊິ່ງຖືເປັນຫົວໃຈສຳຄັນໃນການຂັບເຄື່ອນເສດຖະກິດຂອງຊາດ. ສຳລັບຂັ້ນຕອນຕໍ່ໄປ, ທາງບໍລິສັດ ແລະ ລັດຖະບານຈະຮ່ວມກັນດຳເນີນການສຶກສາ ແລະ ອອກແບບໃນໄລຍະເວລາ 2 ປີ, ພ້ອມຄາດການວ່າຈະມີການກຳນົດເຈັດໜ້າວຽກຫຼັກ, ຄອບຄຸມຕັ້ງແຕ່ການສຳຫຼວດພື້ນທີ່, ອອກແບບວິສະວະກຳ, ປະເມີນຜົນກະທົບສິ່ງແວດລ້ອມ, ໄປຈົນເຖິງການວາງແຜນການເງິນ ແລະ ການລົງທຶນ. ນີ້ແມ່ນອີກໜຶ່ງຄວາມເຄື່ອນໄຫວສຳຄັນຂອງການພັດທະນາໂຄງສ້າງພື້ນຖານໃນລາວ ທີ່ຈະຊ່ວຍເສີມຄວາມສາມາດໃນການແຂ່ງຂັນ ແລະ ສ້າງໂອກາດໃໝ່ໆທາງເສດຖະກິດ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.